ຖາມນີ້ເປັນຫຍັງນັກຮຽນຈົບໃໝ່ຈຶ່ງຕັ້ງເປົ້າເປັນພະນັກງານໂດຍທີ່ບໍ່ຄິດເຮັດທຸລະກິດ? ໂອ້ ຄຳຖາມນີ້ເປັນຄຳຖາມຜູ້ໃຫຍ່ເລີຍ ເຫຼືອເກີນເນາະ, ຄຳຖາມທີ່ຄ່ອນຂ້າງຈະ ອັນນີ້ກໍມີກະແສສັງຄົມເນາະ, ແຕ່ນີ້ໂດຍສະເພາະແມ່ນເລື່ອງຂອງການຊື້ເຂົ້າເຮັດວຽກ ຫຼືວ່າຈ້າງເຂົ້າເນາະ. ແລ້ວເປັນຫຍັງເຮົາຄືຈ້າງເຂົ້າກ່ອນ? ເຮົາຕ້ອງໄລ່ຮື້ຂຶ້ນມາວ່າເປັນຫຍັງຄືເດັກນ້ອຍຄືໄປຈ້າງເຂົ້າ. ກໍຍ້ອນວ່າເຮົານີ້ຊິໄປໂທດເດັກນ້ອຍບໍ່ໄດ້ເດ້. ປັດຈຸບັນນີ້ຂ້າພະເຈົ້າຄິດວ່າຄັນຊິໂທດຜູ້ໃດກໍຕ້ອງໄດ້ໂທດຜູ້ໃຫຍ່ ເພາະຜູ້ໃຫຍ່ເປັນຄົນປູກຝັງເດັກນ້ອຍໄວ້ເດ້ເນາະ. ອັນນີ້ຜູ້ໃຫຍ່ເປັນຄົນປູກຝັງເດັກນ້ອຍໄວ້ວ່າບໍ່ເຮັດ ຈົບມາແລ້ວໃຫ້ໄດ້ເປັນເຈົ້າເປັນນາຍເດ້. ການທີ່ຈະຈົບມາແລ້ວເປັນເຈົ້າເປັນນາຍກໍຕ້ອງເຂົ້າການກ່ອນເດ້ ກ່ອນອື່ນເລີຍເດ້ເນາະ. ຄັນເຈົ້າປູກຝັງເຂົາໄວ້ແນວນີ້ ເຂົາກໍເຮັດໄປຕາມເຈົ້າແລ້ວ. ມື້ນີ້ເມື່ອວ່າ ບັດນີ້ລະບົບລັດຖະການເອງ ຫຼືວ່າລະບົບບໍລິສັດອີ່ຫຍັງຕ່າງໆນີ້ນະ ມັນກໍບໍ່ໄດ້ພຽງພໍເນາະ. ສິ່ງທີ່ເພິ່ນຢາກລະດົມ ຄືລະດົມໃຫ້ຄົນມາເຮັດ SME ຫຼືວ່າເຮັດທຸລະກິດສ່ວນໂຕຫຼາຍຂຶ້ນ. ແຕ່ວ່າສິ່ງທີ່ປູກຝັງກັນມານະ ມັນປູກຝັງກັນມາເປັນ 10-20 ປີ. ຄືລຸ້ນຂ້າພະເຈົ້ານີ້ ແມ່ນວ່າຕ້ອງໄລ່ໄປ 30 ປີກ່ອນ ຕອນທີ່ຂ້າພະເຈົ້າຍັງນ້ອຍ 6 ປີ. ເອົ້າ ແລ້ວປູກຝັງບອກວ່າໃຫ້ເຈົ້າໄດ້ເປັນເຈົ້າເປັນນາຍ, ຜູ້ໃດເປັນເຈົ້າເປັນນາຍ. ບັດນີ້ເວລາເຮົາຊິຮຽນ 15 ປີ ເຮົາຈຳເປັນຕ້ອງໄດ້ເລືອກລະ, 18 17 ປີ ເຮົາຕ້ອງໄດ້ຮຽນລະເດ້ ວ່າເຮົາຊິຮຽນຫຍັງ. ຄັນເຈົ້າຢາກເປັນເຈົ້າເປັນນາຍ ເຈົ້າຫຍັງ ເຂົາເຈົ້າກໍຕ້ອງເລືອກແຕ່ຈຸດນັ້ນແຫຼະ. ບັດນີ້ 17 ຫາ 25 ມັນມີແກັບເທົ່າໃດ? ມັນມີແກັບຢູ່ປະມານ ເວົ້າວ່າ 10 ປີ 8 ປີເນາະ 10 ປີ. ຖ້າເຮົາຢາກເວົ້າວ່າເຮົາຢາກປ່ຽນມື້ນີ້ ມັນຊິປ່ຽນບໍ່ໄດ້ມື້ນີ້, ມັນຕ້ອງໄປປ່ຽນອີກ 10 ປີຂ້າງໜ້າ. ຊິເຮັດໃຫ້ຄົນເລີກເລີ່ມຄວາມຄິດນີ້ ແຕ່ວ່າ ແລ້ວກໍບໍ່ໃຫ້ສັງຄົມນີ້ໂຈມຕີກັນ ຄືໃຫ້ເປັນກຳລັງໃຈເຊິ່ງກັນແລະກັນ. ບາງຄົນເຂົາເຈົ້າກໍບໍ່ໄດ້ຮູ້ເດ້. ຕ້ອງໄດ້ເຂົ້າໃຈວ່າຄວາມຄິດຂອງຄົນເຮົານະ ມັນມີຫຼາຍລະດັບ. ເຮົາຢາກປ່ຽນສັງຄົມນະ ເຮົາຕ້ອງປ່ຽນສົ່ງພະລັງທີ່ບວກໃຫ້ກັນແລະກັນເນາະ. ຕ້ອງເຂົ້າໃຈວ່າເປັນຫຍັງເຂົາຄິດແນວນັ້ນກ່ອນ, ເປັນຫຍັງເຂົາຄືຢາກເຂົ້າເປັນພະນັກງານ, ເປັນຫຍັງເຂົາຄືບໍ່ຢາກເປັນຜູ້ປະກອບການ. ຕົວຢ່າງຜູ້ປະກອບການທີ່ມັນເຈັງກໍມີຫຼາຍເດ້ ຊີ້ນະ. ອັນນີ້ເຮົາກໍຕ້ອງໄດ້ເວົ້າແບບບໍ່ເອົາໃຈເຂົາມາໃສ່ໃຈເຮົາ ແລ້ວເຮົາຖືກປູກຝັງມາແບບຊີ້. ຄົນທີ່ຖາມມາກໍ ອ້າຍກໍຍິນດີເນາະທີ່ຈະຕອບໃຫ້. ມັນກໍເຮົາຕ້ອງປ່ຽນທີ່ໂຕເຮົາ, ເຮົາຕ້ອງເບິ່ງວ່າເຂົາບໍ່ຜິດກ່ອນ. ຄັນຍາມໃດທີ່ເຮົາເບິ່ງວ່າເຂົາຜິດ ມັນກໍບໍ່ແມ່ນຄວາມຄິດທີ່ສ້າງສັນ ແລະເຮົາກໍຈະບໍ່ໄດ້ປ່ຽນ ເພາະວ່າຄົນທີ່ບໍ່ປ່ຽນຄົນທຳອິດແມ່ນເຮົາກ່ອນ. ເພາະເຮົາເບິ່ງວ່າໝູ່ຜິດ ເຮົາກໍບໍ່ປ່ຽນລະເດ້. ແປວ່າໝູ່ນະຕ້ອງປ່ຽນ. ແຕ່ວິທີທີ່ງ່າຍທີ່ສຸດໃນການປ່ຽນຄົນແມ່ນປ່ຽນໂຕເຮົາ, ບໍ່ແມ່ນປ່ຽນເຂົາ. ຝາກໄວ້ເນາະ.